ກັບມາຕິດຕາມຊົມການລາຍງານຂ່າວໄລຍະທີ 2 ກັບຂ່າວເຊົ້າອະລຸນວັນໃໝ່. ມາເບິ່ງຄະນະກຸ່ມບໍລິສັດພົງສະຫວັນ ຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ມີໂອກາດໄປພົບປະແລກປ່ຽນບົດຮຽນກັບທະນາຄານແຫ່ງປະເທດໄທ ສຳນັກງານພາກຕາເວັນອອກສຽງເໜືອ ແຂວງຂອນແກ່ນ. ພ້ອມດຽວກັນນີ້ກໍຍັງໄດ້ໄປຢ້ຽມຢາມສວນສັດຂອນແກ່ນ. ໂດຍການໄປຢ້ຽມຢາມຄັ້ງນີ້ກໍໄດ້ມີການຕົກລົງກັນເຊັນສັນຍາໃນການເຂົ້າໄປທ່ຽວຊົມສວນສັດຂອນແກ່ນ ຂອງຄະນະຈາກບໍລິສັດພົງສະຫວັນຈຳກັດ ນີ້ແມ່ນຈະໄດ້ຮັບສ່ວນຫຼຸດ 30 ສ່ວນຮ້ອຍ. ລາຍລະອຽດຕິດຕາມຊົມໄດ້. ໃນທ້າຍອາທິດທີ່ຜ່ານມາ ທີ່ທະນາຄານແຫ່ງປະເທດໄທ ສຳນັກງານປະຈຳພາກຕາເວັນອອກສຽງເໜືອ ແຂວງຂອນແກ່ນ ໄດ້ມີພິທີພົບປະແລກປ່ຽນບົດຮຽນ ໂດຍສະເພາະແມ່ນວຽກງານທະນາຄານ ລະຫວ່າງກຸ່ມບໍລິສັດພົງສະຫວັນ ນຳໂດຍທ່ານ ອອດ ພົງສະຫວັນ ປະທານທີ່ປຶກສາກຸ່ມບໍລິສັດພົງສະຫວັນ ແລະ ທ່ານ ສົມຊາຍ ເລີດລາວະສິນ ຜູ້ອຳນວຍການອາວຸໂສທະນາຄານແຫ່ງປະເທດໄທ ສຳນັກງານພາກຕາເວັນອອກສຽງເໜືອ ແຂວງຂອນແກ່ນ ພ້ອມຄະນະ. ທັງສອງຝ່າຍໄດ້ແຈ້ງເຖິງສະພາບການປະຕິບັດວຽກງານໃນໄລຍະທີ່ຜ່ານມາ, ໂດຍສະເພາະແມ່ນການພົວພັນຮ່ວມມືລະຫວ່າງທະນາຄານພົງສະຫວັນກັບທະນາຄານແຫ່ງປະເທດໄທ ສຳນັກງານພາກຕາເວັນອອກສຽງເໜືອຂອນແກ່ນ ເພື່ອຮ່ວມກັນພັດທະນາເສດຖະກິດສັງຄົມ ກໍຄືສະຖາບັນການເງິນດັ່ງກ່າວ ໃຫ້ນັບມື້ນັບເຂັ້ມແຂງ. ໂອກາດນີ້ ຄະນະກຸ່ມບໍລິສັດພົງສະຫວັນໄດ້ໄປຢ້ຽມຢາມສວນສັດຂອນແກ່ນ. ໃນການໄປຢ້ຽມຢາມຄັ້ງນີ້ ໄດ້ມີພິທີເຊັນສັນຍາ ມີສ່ວນຫຼຸດລາຄາເຂົ້າທ່ຽວຊົມສວນສັດຂອນແກ່ນ ໃຫ້ສະມາຊິກ ກໍຄືບັນດາລູກຄ້າກຸ່ມບໍລິສັດພົງສະຫວັນ 30 ສ່ວນຮ້ອຍ. ລົງນາມໃນສັນຍາດັ່ງກ່າວ ຕາງໜ້າກຸ່ມບໍລິສັດພົງສະຫວັນ ໂດຍທ່ານ ບຸນທັນ ວົງສຸລິ ຜູ້ອຳນວຍການໃຫຍ່ທະນາຄານພົງສະຫວັນ, ຕາງໜ້າສວນສັດຂອນແກ່ນ ໂດຍແມ່ນທ່ານ ທະນະຊົນ ເຄນສິງ ຜູ້ອຳນວຍການສວນສັດຂອນແກ່ນ, ໂດຍມີທ່ານ ອອດ ພົງສະຫວັນ ປະທານກຸ່ມບໍລິສັດພົງສະຫວັນ ແລະ ພະນັກງານທີ່ກ່ຽວຂ້ອງທັງສອງຝ່າຍ ເຂົ້າຮ່ວມເປັນສັກຂີພິຍານ. ສວນສັດຂອນແກ່ນສ້າງຂຶ້ນໃນປີ 2009 ມີເນື້ອທີ່ 50 ກວ່າເຮັກຕາ ໃນພື້ນທີ່ປ່າສະຫງວນແຂວງຂອນແກ່ນ, ຫ່າງຈາກຂົວມິດຕະພາບລາວໄທຕາມເສັ້ນທາງຂອນແກ່ນປະມານ 130 ກິໂລແມັດ. ໃນບໍລິເວນສວນສັດໄດ້ຈັດແບ່ງອອກເປັນສາມແບບ ຄື ເປັນສະຖານທີ່ສຶກສາ, ສົ່ງເສີມການຮຽນຮູ້ພຶດຕິກຳຂອງສັດປ່າ, ປູກຈິດສຳນຶກການອະນຸລັກສິ່ງແວດລ້ອມ, ເປັນສວນອະນຸລັກ ແລະ ວິໄຈສຶກສາ, ຮວບຮວມສາຍພັນສັດປ່າ, ຂະຫຍາຍພັນສັດປ່າທີ່ຫາຍາກໃກ້ຈະສູນພັນ, ທັງຟື້ນຟູລະບົບນິເວດວິທະຍາ, ປູກຈິດສຳນຶກໃຫ້ຄົນໃນຊຸມຊົນຢູ່ຮ່ວມກັບປ່າໄດ້, ເພິ່ງພາອາໄສເຊິ່ງກັນແລະກັນ, ເປັນສວນຈັດສະແດງສັດປ່າຫຼາຍສາຍພັນ ເຊັ່ນ ການສະແດງຂອງແມວນ້ຳຈາກອາເມລິກາໃຕ້ ແລະ ຍັງມີໝີ, ສິງ, ເສືອ, ລີງ, ຈິງໂຈ້, ກວາງ, ຟານ, ນົກ ສາຍພັນຕ່າງໆ, ແຮ້ງ, ແຮດ ແລະ ສັດປ່າອື່ນໆອີກຫຼາຍສາຍພັນ. ນອກຈາກນັ້ນກໍຍັງມີສວນນ້ຳເທິງພູເຂົາ. ທ່ານຜູ້ອຳນວຍການສວນສັດຂອນແກ່ນຍັງໄດ້ກ່າວວ່າ ໃນຕໍ່ໜ້າຈະພັດທະນາໃຫ້ເປັນແຫຼ່ງທ່ອງທ່ຽວຂອງພູມິພາກອາຊຽນ.